ເນາະ ໂດຍ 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 ດຽວຊື້ຊ່ອຍເດີ. ຍັງບໍ່ຫຼາຍປານໃດມື້ນີ້ພີ່ນ້ອງ ເພາະວ່າຢາກເບິດແລ້ວເນາະ. ຟ້າວຢາກຂາຍໜໍ່ໄມ້ມື້ນັ້ນເນາະ. ເອົາອັນນີ້ ເອົາໃສ່ ເພິ່ນໃສ່ນີ້ເນາະ. ແມ່ນ ແມ່ນບໍ່? ກະສອບ ແລ້ວກໍ ໃສ່ກະສອບ ເອົາຂຶ້ນລົດເລີຍ. ແມ່ອ້າຍເພິ່ນເຫັນເນາະ ກໍເລີຍເອົາມາຄືນເຈົ້າ. ເອົາ ເອົາ ພີ່ນ້ອງເອີຍ ຢູ່ຊ່ອຍກັນແດ່. ໄປ ຜູ້ນ້ອຍໆນີ້ຊື່ໃດໂຕ? ຊື່ຈັນທາ. ຊື່ຈັນດາ. ຈັນທາ. ໂອ້ ຈັນທາ. ຈັນທາຄົນເດີມ. ໂອ້ ເຕັມບາດນີ້ພີ່ນ້ອງເອີຍ. ອຶບ ໂອ້ ອັນນີ້ເສື້ອນຸ່ງໄປດອງ. ຫຶ ຄືສີ ເອີ ເຈົ້າ ເອົາຍາຍ ເສື້ອງາມເລີຍນີ້ ເອົາບໍ່? ເອົາກັນເດີ. ອຶບ ນີ້ ເອົາແມ່ນ້ອງ ເອົາ ເອົາ. ໃສ່ມື້ນີ້ຄືນ້ອງໆເພິ່ນຄືເປັນລະບົບລະບຽບແທ້ອັນນີ້ພີ່ນ້ອງເອີຍເນາະ ແຕ່ເກົ່າຄືຫຸ້ມຫຍຸບໆເນາະ. ຍາຍເພິ່ນກໍ ໂອ້ຍ ຍາຍກໍຂາຍຄືກັນບໍ່ຍາຍ? ຈັກຖົງຂອງເຈົ້າຍາຍ? ໜຶ່ງຖົງ. ສອງຖົງ. ໜຶ່ງຖົງ. ເນາະ ພີ່ ໂອ້ຍ ເນາະ ເອົ້າ ສະບາຍດີລະ ສະບາຍດີ ສະບາຍດີ. ຜູ້ໃດບໍ່ສະບາຍດີບໍ່ຊື້ຊ່ອຍເດີ. ເນາະ ໂດຍ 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 ດຽວຊື້ຊ່ອຍເດີ. ຍັງບໍ່ຫຼາຍປານໃດມື້ນີ້ພີ່ນ້ອງ ເພາະວ່າຢາກເບິດແລ້ວເນາະ. ເອົາ ລາວສັກຄູ່ ສັກຄູ່ ດຽວເບິ່ງກ່ອນພີ່ນ້ອງເອີຍ ຫາ ມັນຊິມີໝຸ່ງໃສ່ຢູ່ບໍ່? ສະບາຍດີ ສະບາຍດີອາຍະ ມາຍາມໃດກໍງາມຍາມນັ້ນເນາະ. ໂອ້ຍ ເຂີນພີ່ນ້ອງ ໃສຂອງເຈົ້າ? ເຂີນຄົນເຖົ້າ ປາຍັນ. ຖົງຈັກພັນມື້ນີ້ ຖົງຈັກພັນ? 20. 20 ເບິດເລີຍ 2 4 6 8 10 2 4 16 8 20 200,000 220,000 ຊ່ອຍກັນເດີເຮົາ. ກັບມື້ນີ້ ບ່າວຈັນ ແມ່ນ ເອົາຜ້າມາຢູ່ບໍ່? ເອົາມາຢູ່ ຜ້ານ້ອງ ອັນນ່າ ນ້ອງອາເບດເນາະ. ເພາະວ່າທາງແມ່ຕຸ້ຍເພິ່ນມື້ນັ້ນເອົາກະສອບເມືອແລ້ວ ມີຜ້າເພິ່ນຢູ່ໃນຫັ້ນຢູ່ວ່າຊັ້ນ. ອາເບດເອີຍ ລູກ ນີ້ ຂ້ອຍມີອັນນີ້ມາໃຫ້ ຂ້ອຍມີລາງວັນມາໃຫ້. ອຶບ ນີ້ ອຶບ ນີ້ພີ່ນ້ອງເອີຍ ລົງເພິ່ນເອົາໃສ່ເມືອມື້ນັ້ນ ຢ້ານເດ້ພີ່ນ້ອງເອີຍ. ພີ່ ອັນນີ້ບໍ່ຜ້າເຈົ້າບໍ່? ມາພີ້ ມາພີ້ ເອົ້າ ແມ່ນບໍ່ຜ້າເຈົ້ານີ້? ຮະ ພີ່ນ້ອງ ໂອ້ຍ ຟ້າວຢາກຂາຍໜໍ່ໄມ້ມື້ນັ້ນເນາະ. ເອົາອັນນີ້ ເອົາໃສ່ ເພິ່ນໃສ່ນີ້ເນາະ. ແມ່ນ ແມ່ນບໍ່? ກະສອບ ແລ້ວກໍ ໃສ່ກະສອບ ເອົາຂຶ້ນລົດເລີຍ. ແມ່ອ້າຍເພິ່ນເຫັນເນາະ ກໍເລີຍເອົາມາຄືນເຈົ້າ. ເອົາ ເອົາ ພີ່ນ້ອງເອີຍ ໃສບ່າວບຸນເພິ່ນມີອີ່ຫຍັງນັ້ນ ທຸງໝໍລຳ? ນີ້ແຫຼະ ທຸງໝໍລຳແຫຼະ ພີ່ນ້ອງ ມາແລກໄອ້ໜໍ່ໄມ້. ເນາະ ແລກບໍ່? ແລກບໍ່? ແລກກັບໜໍ່ໄມ້ບໍ່? ບໍ່ແລກບໍ່? ເອົາເງິນບໍ່? ໂອ້ຍ ຕາຍບາດນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສະບາຍດີ. ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ກ່ອນກັບບ້ານ ພີ່ນ້ອງ ບຸນກະເສື້ອຜ້າທີ່ວ່າພໍ່ແມ່ເພິ່ນຝາກມາແຕ່ວຽງຈັນຫັ້ນແຫຼະເນາະ ກໍເລີຍຍັງເຫຼືອຢູ່. ບຸນກໍຕັ້ງໃຈເນາະ ຕັ້ງໃຈວ່າຊິມາແຈກໃຫ້ນ້ອງໆເພິ່ນ ກ່ອນຂາຍໜໍ່ໄມ້ເນາະ ເປັນຄົນດຸຄົນໝັ່ນຂະໜາດ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນຊື້ໜໍ່ໄມ້ນຳເພິ່ນກ່ອນ. ແມ່ນ ແມ່ນ. ມານີ້ກ່ອນ ຝາກໄວ້ກ່ອນ ຄົນເຄິ່ງເຮົາ. ຈັ່ງໃດ ຂອງເທົ່າໃດບາດ? ຍາຍຂອງເຈົ້າບໍ່ນີ້? ເອີ. ສອງຖົງນີ້ບໍ່? ສາມຖົງ. ໂອ້ ສອງ 40 ພັນເນາະ. ເບິ່ງກ່ອນເດີ ມີເງິນບໍ່ເນາະ ພີ່ນ້ອງເອີຍ ເບິ່ງກ່ອນ. ໂຕນີ້ຂອງໃຜນີ້? ນີ້ຂອງເຮົານີ້ຊອງ. ຂອງເຈົ້າບໍ່? 40 ພັນບໍ່ນີ້? 40 ພັນ ພີ່ນ້ອງເນາະ. ໃສອີກບາດນີ້ ຂອງໃຜອີກ? ມາ ຂອງໃຜ? ອັນນີ້ບໍ່? ອັນນີ້ຂອງເຈົ້າ. ນີ້ເນາະ ແລ້ວຂອງໃຜອີກ? ຍາຍ ຂອງຍາຍເດ້ ມີຕູ້ 20 ແລ້ວກະ 30 40. ຂອບໃຈເດີ. ໂອເຄ ຂອບໃຈ. ດຽວຂໍເມືອເດີ ຢືນຖ້າກ່ອນເດີ. ດຽວເຮົາຊິມີແນວໃຫ້ຢູ່. ດຽວຊິຈ່າຍບາດດຽວບໍ່ ເພິ່ນຊິບໍ່ງົງອີກບໍ່ນີ້ເນາະ ພີ່ນ້ອງເນາະ. ເຈົ້າຖົງໜຶ່ງ. ເຈົ້າມີເງິນທອນບໍ່ລູກ? ມີ ເຂົ້າມາໃຫ້ລູກເອີຍ. ບໍ່ມີເລີຍລູກເອີຍ. ອັນຂອງເຈົ້າສອງຖົງບໍ່? ເອົາໃຫ້ 50 ເລີຍເດີ. ໃຫ້ 50 ເລີຍໂລດເດີ. ກ່ອນພີ່ນ້ອງ ເອົາເງິນນີ້ຊື້ກໍໄດ້ບໍ່? ຮະ? ເອົາເງິນບາດ. ດຽວ ອັນນີ້ຂອງໃຜກ່ອນ? ຂອງໃຜ? ຂອງເຮົາ ຂອງເຈົ້າເນາະ. ອັນນັ້ນຂອງແມ່ເຖົ້າ. 10 ພັນບໍ່ແມ່ເຖົ້າ? 20 ບໍ່? ນີ້ເດ້ ເອົາຂອງແມ່ເຖົ້າ 20 ພັນເດີ. 20 ພັນເນາະ. ໂອເຄ ສອງ ສີ່ ມາ ມັນກໍເຄື່ອງໃໝ່ ມາ ມາກໍ ຖົງລະ 20 ເນາະ. ນີ້ລະ ຂອງເຈົ້າກັບຜູ້ນີ້ເດີ. ຂອງເຈົ້າຢູ່ຖົງນະ. ໃຫ້ເຈົ້າ ຕົວນີ້ບໍ່? 30 ໃຫ້ຜູ້ນີ້ 20 ເດີ. ໂອເຄ ປັນກັນລາວເດີ. ອັນນີ້ ໂອເຄ ສອງຄົນ. ຕົວໃດ? ເພາະວ່າເງິນໜ້ອຍບໍ່ມີ. 80 ແມ່ນບໍ່? 80 ບໍ່ ສີ່ຖົງ? ໃຊ້ ເອົາບຸນຊື້ເບິດແລ້ວບໍ່? ຊື້ເບິດແລ້ວ. ໂອເຄ ໂອເຄ. ທອນ 20 ພັນ ເຮົາໃຫ້ແມ່ຕູ້ເດີ. ທອນ ເຈົ້າ 20 ພັນອີກເດີ. ໂອເຄ. ນ້ອງອາເບດເພິ່ນບໍ່ໄດ້ມີຂາຍບໍ່ມື້ນີ້? ຮູດເຂົ້າ. ອໍ ຮູດເຂົ້າ ບໍ່ມີໜໍ່ໄມ້ຊ້ຳມື້ນີ້ພີ່ນ້ອງ. ໄດ້ຫຼາຍບໍ່ເຂົ້າເຈົ້າ? ພີ້ ມາພີ້ ຫຼານ ພີ້ ມາພີ້ ມາພີ້ ໃກ້ກັນຢູ່ກວ່ານີ້ເນາະ ຄືຢ້ານແທ້ນີ້. ຊັ້ນບໍ່ເອົາຜ້າມາຄືນເດ້ ເນາະ ເນາະ. ລັກໄປເລີຍເດ້ຂ້ອຍ. ຜ້າເອົາເຂົ້າຊ່ຳນັ້ນເນາະ. ເອົາໄວ້ຈັກຕອກ ມາຄືນນີ້ເດີ. ຕີເອົາບໍ່? ຊື້ບໍ່? ລອງຖ້າເອົາໜໍ່ໄມ້ຂຶ້ນລົດກ່ອນເນາະ. ໄປ ມາ ມາຫິ້ວຊ່ອຍຂ້ອຍແດ່ ມາຫິ້ວຊ່ອຍກັນແດ່. ໄປ ຜູ້ນ້ອຍໆນີ້ຊື່ໃດໂຕ? ຊື່ຈັນທາ. ຊື່ຈັນດາ. ຈັນທາ. ໂອ້ ຈັນທາ. ຈັນທາຄົນເດີມ. ໂອ້ ເຕັມບາດນີ້ພີ່ນ້ອງເອີຍ. ມາ ອີຫຼ້າມາ ປຶບ ໂອ້ໂຫ ເອົ້າ ເນາະ ບໍ່ເຫ່ຍແລ້ວຫວາເນາະ. ຢ້ຳເຫ່ຍເດ້ຂ້ອຍ. ຖ້າຜູ້ໃດຢາກໄດ້ໜໍ່ໄມ້ ຕາມຫຼັງລົດຄັນນີ້ເດີ. ຢ້ານມັນຕົກ. ເອົາ ຮຽບຮ້ອຍ ເບິດເນາະມື້ນີ້ເນາະ. ເບິດແລ້ວ ເບິດ. ມາເບິ່ງຊຸດກ່ອນເຮົາກັນບາດນີ້. ເບິ່ງ ມາ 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 ເຂົ້າມາ ເຂົ້າມາ. ຄ່ອຍໆ ຄ່ອຍເລືອກເອົາ. ນີ້ເດີ ຊິຈົກອອກມາໃຫ້. ອຶບ ໂອ້ ອັນນີ້ເສື້ອນຸ່ງໄປດອງ. ຫຶ ຄືສີ ເອີ ເຈົ້າ ເຈົ້າ ເອົາຍາຍ ເສື້ອງາມເລີຍນີ້. ເອົາບໍ່? ດຽວກ່ອນເດີ. ອຶບ ນີ້ ເອົາແມ່ນ້ອງ ເອົາ ເອົາ. ໂອ້ຍ ເສື້ອ ມີເສື້ອລຸງໄວ້ນີ້ເນາະ. ເອົາ ຢ່າພ້າວ ຢ່າພ້າວ ໂອ້ ເອົາ ໂອ້ຍ ງູ ງູ. ໂອ້ຍ ມີຫຍັງອັນນີ້? ເອົາໄວ້ເຮັດອັນນັ້ນອັນນີ້ຢູ່ເຮືອນກໍໄດ້. ເອົາເດີ ນີ້ສົ່ງ ອັນນີ້ເນາະ ເລືອກເອົາ ເລືອກເອົາ. ນີ້ ໃສ່ ໃສ່ ເອົາຖົງເອົາໄວ້ໃສ່ໜໍ່ໄມ້ ແປັບດຽວ. ໂອ້ ໃສນະ ມາເບິ່ງກ່ອນໂຍ ໃຜໄດ້ຫຍັງແດ່ນີ້ ໄດ້ຫຍັງແດ່ ໃຜໄດ້ຫຍັງແດ່ ຖືກໃຈຢູ່ບໍ່? ບໍ່ໄດ້ຊ້ຳ ບໍ່ທັນໝູ່ບໍ່? ໃສ່ເບິ່ງຢູ່ ຍາຍ ໃສ່ເບິ່ງຢູ່ຫັ້ນ ເບິ່ງເຮົາຖືໄວ້ຖ້າ ເອົາ ໃສ່ເບິ່ງແດ່. ງາມ. ເອີຍ ນ້ອງໄດ້ຫຍັງ? ເບັດ ມາໃຫ້ນ້າບ່າວເບິ່ງແດ່ ເຈົ້າໄດ້ຫຍັງ? ອໍ ໄດ້ຊຸດງາມແທ້ນີ້. ໂອ້ ໂອ້ ພີ່ນ້ອງເອີຍ ໃສ່ໆ ນີ້ ເສື້ອໄມ້ຢ່າງຄັກ. ລອງສວມເບິ່ງຫາ ລອງໃສ່ເບິ່ງຢູ່. ເອົາ ຍາຍ ເອົາ ຍາຍ ເອົາ. ໂອ້ ກໍງາມນີ້ເດ້ເນາະ ເປັນແຟຊັ່ນເດ້. ໃສ່ມາກໍເດີດຽງດາງແລ້ວບາດນີ້ເນາະ. ເອົາໄວ້ໃສ່ໄປງານບຸນງານສິນເດີ. ເອົາຜ້າມາຄືນເພິ່ນພີ່ນ້ອງເອີຍເນາະ. ເພິ່ນຜ້າຢາກຂາຍມື້ນະ. ແມ່ນກໍ ຍາຍເພິ່ນໄດ້ຫຍັງອັນນີ້? ໂອ້ ໄດ້ຢູ່ເນາະ. ມີຜົວຢູ່ບໍ່ຍາຍ? ເຈົ້າມີຜົວ ພໍ່ຍາຍ ຄຸນຕາ? ເອົາຢູ່ເຮືອນ ໃຫ້ພໍ່ໃສ່ເດີນີ້ເດີ. ຝາກຜົວເນາະ. ເຈົ້າບໍ່ໄປຫາເອງເອົາໄມ້ ເປັນຫຸ່ງເນາະເຈົ້າເນາະ. ງຸ້ມໄປໃນນີ້ບໍ່? ບໍ່ຢ້ານງຸ້ມເກີດຕະປອງ. ເມືອແລ້ວພີ່ນ້ອງເອີຍ. ເອົ້າ ເມືອເດີຍາຍເດີ ບາດນີ້ເດີ. ຂອບໃຈຫຼາຍໆເນາະ. ດຽວໄວ້ຮອບໜ້າຮອບໃນ ຖ້າມີເສື້ອຜ້າອີກ ຊິເອົາມາແຈກໃຫ້ອີກເດີ. ພໍໄດ້ ບໍ່ທັນເນາະ. ບໍ່ທັນເຂົາເນາະ ມາຊ້າໂພດ. ຍິ້ມໆໃສ່ ເບິ່ງໆ ເບິ່ງຫັ້ນເນາະ ເປັນຫຍັງເນາະ. ໜໍ່ໄມ້ບໍ່ຫຼາຍປານໃດມື້ນີ້. ເນາະ ພີ່ນ້ອງເນາະ ຈ່າຍເສື້ອຜ້າແພເນາະ ຂອງຈາກວຽງຈັນ. ໂອ້ ຝົນກໍຕົກນີ້ພີ່ນ້ອງ ຫາກະຢຸດຕຳເບິ່ງເນາະ. ເຕັມຄັກເຕັມແນ່ລົດເຮົາມື້ນີ້ພີ່ນ້ອງເອີຍເນາະ ລົ້ນປູລູ ເປັນມື້ທີ່ໝານທີ່ກວ່າໝູ່ມື້ນີ້ພີ່ນ້ອງເອີຍເນາະ. ກ່ອນ ໂອ້ ທາງນັ້ນເພິ່ນເອົາເມືອອ້າງກັນແຊວໆຢູ່ພີ່ນ້ອງເອີຍ. ເບິດເອີດເຕີດເນາະ ທາງພຸ້ນກໍເບິດແລ້ວ. ອັນນີ້ເປັນບ້ານແກ້ງຈອງເດີພີ່ນ້ອງເດີ ເອີຍ ບໍ່ແມ່ນ ບ້ານກ້ອງຫີນເນາະ ບ້ານກ້ອງຫີນ ທີ່ວ່າຫຼາຍຄູ່ຫຼາຍຄົນເຮົາເຄີຍມາຊື້ມາແຈກມາຈ່າຍຢູ່ນີ້ຫຼາຍພີ່ນ້ອງ ຫຼາຍເທື່ອຫຼາຍຮອບເນາະ. ໃສນ້ອງເພິ່ນມີໜໍ່ໄມ້ມາຂາຍອີກບໍ່? ມັນຊິບໍ່ປິວບໍ່? ເອົາອີ່ຫຍັງເຕັງໄວ້ແດ່. ໂອ້ ໄດ້ຮອດກ້ວຍຜູ້ຍາຍນີ້ເນາະ. ໂອ້ ເອົາມາກິນເດີຍາຍເດີ. ໄປ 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 ກັບບ້ານ ກັບບ້ານບາດນີ້. ໂອ້ ເບິ່ງນ້ອງໆເພິ່ນກ່ອນ ຊິຖາມ ສອບຖາມເບິ່ງກ່ອນ ແຕ່ລະຄົນໄດ້ຈັກພັນມື້ນີ້ເນາະ. ລະ ມາພີ້ລະບໍ່ ຖາມແດ່. ມາ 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 ມາລ້ຽງກັນແດ່ ມາພີ້. ລາວບໍ່ໄດ້ຂອງແຈກ ລາວງອນແຫຼະພີ່ນ້ອງ ລາວເມືອແລ້ວທັງນັ້ນເນາະ ຂອງບໍ່ພໍ. ໄດ້ຈັກພັນເຈົ້າມື້ນີ້? ໄດ້ແສນໜຶ່ງ. ແສນໜຶ່ງພຸ້ນ. ໂອ້ ໃຫ້ໄດ້ 10 ພັນ. ປັບ ໝາກສິບໂລດນີ້ເນາະ. ເບິດມື້ເລີຍ. ເບິດມື້ໄດ້ແສນໜຶ່ງ. ຜູ້ນີ້ເດ້? ເຈົ້າໄດ້ຈັກພັນມື້ນີ້? 20 ພັນ. 20 ພັນ. ໂດຍ. ປັບ ໝາກຫ້າຜູ້ນີ້ພີ່ນ້ອງເອີຍ. ໝາກສິບບໍ່ໄດ້ຫວາ? ບໍ່ໄດ້ເດ້ຜູ້ນີ້ເນາະ ຜູ້ນ້ອຍໆນີ້. 30. ໂອ້ ປັບ ປັບມາ 50. ຜູ້ນີ້ໄດ້ລູກ? 20 ພັນ. ໄດ້ 20 ພັນ. ໂອ້ ໄດ້ບໍ່ຫຼາຍເນາະ ແຕ່ລະຄົນ. ໄມ້ ດອກໄມ້ມັນຢາກເບິດແລ້ວເນາະ ໜໍ່ໄມ້ເນາະ. ໂດຍ. ໂດຍ ໂດຍ ມື້ໜ້າມາຫາມາອີກເດີລູກເດີ. ໂດຍ ຂອບໃຈເດີ. ຂອບໃຈ ຂອບໃຈພີ່ນ້ອງ. ໄປ ໄປ ກັບບ້ານໄປ. ເນາະ ເອົາ ກະມີຂອງມາຝາກມາຕ້ອນນ້ອງໆເພິ່ນເລັກໆນ້ອຍໆມື້ນີ້ ພີ່ນ້ອງເອີຍເນາະ ກະຖ່າຍທຳໃຫ້ພີ່ນ້ອງເບິ່ງ. ມື້ກ່ອນນັ້ນ ທາງພວກເຮົາຊື້ຕອນຄ່ຳໆເນາະ ກະເລີຍເຮັດໃຫ້ຜ້າເນາະ ຜ້າຂອງແມ່ນ້ອງອາເບດເພິ່ນຕິດເມືອນຳ ມື້ນີ້ກະເລີຍເອົາມາຄືນເພິ່ນ ພີ່ນ້ອງເອີຍເນາະ. ເພາະວ່າຂອງໃຜໆກະຫວງວ່າຊັ້ນຊະເນາະ ເອົາມາຄືນແດ່ເດີ. ອ້າຍ ຈັ່ງໃດຊະ ພີ່ນ້ອງເອີຍເນາະ ນີ້ ພໍແລ້ວ ເຮົາບາດນີ້ເຕັມແລ້ວ ຖ້າວ່າເອົາເກີນກວ່ານີ້ກະຊິບັນທຸກບໍ່ໄຫວແລ້ວ ພີ່ນ້ອງເອີຍເນາະ. ໂອ້ ໝານຂະໜາດລົດຄັນນີ້ ພີ່ນ້ອງເອີຍ ເນາະ ແອວລາກໄປ ຂອງຝາກຂອງຕ້ອນທັງນັ້ນເລີຍ ຂອງຊື້ໜ້ອຍດຽວ ພີ່ນ້ອງເອີຍເນາະ ມີແຕ່ໜໍ່ໄມ້ ຂອງຊື້ນີ້ໜໍ່ໄມ້ໄລ່ ນອກຈາກຫັ້ນແມ່ນຂອງເພິ່ນແຖມເບິດທັງນັ້ນເລີຍເນາະ. ໄປຊະ ທາງເຮົາກະບໍ່ຫຼາຍຢາຍຫ່າງ ພາກັນເດີນທາງເພື່ອຄວາມຕະຫຼອດປອດໄພ ບໍ່ໃຫ້ມັນເມືອຄ່ຳເມືອມືດແລ້ວ ພີ່ນ້ອງເອີຍເນາະ. ພຸ້ນແຫຼະ ເບິ່ງຊົມການເດີນທາງພວກເຮົາ ບ້ານຍັງຂຶ້ນຢູ່ເຊໂປນຢູ່ເດີ ພີ່ນ້ອງເດີເນາະ ຍັງຂຶ້ນກັບເຊໂປນຢູ່ ຍັງບໍ່ທັນຮອດເມືອງພີນເທື່ອເນາະ. ໄປເນາະ ບັນຍາກາດຍາມແລງ ພີ່ນ້ອງເອີຍ ໂຄ້ງນີ້ແມ່ນໂຄ້ງໜໍ່ໄມ້ເດີ ພີ່ນ້ອງເດີ. ໄປ ພີ່ນ້ອງເອີຍ ຕາເວັນກຳລັງແດງເນາະ ແປງກາຍເດີນທາງມື້ນີ້ ພີ່ນ້ອງເອີຍ ເບິດເວລາເນາະ ສາມເຂີຍເຮົາກະຊິໄດ້ພາກັນເມືອຕັ້ງຫຼັກຢູ່ບ້ານກ່ອນ ຮອບໜ້າຮອບໃນພຸ້ນແຫຼະ ຈັ່ງວ່າກັນໃໝ່ອີກເນາະ. ໂອ້ໂທ້ ເພາະວ່າໜໍ່ໄມ້ມັນເປັນຊ່ວງທີ່ແບບວ່າເພິ່ນເຮັດວຽກຮູດເຂົ້າ ພີ່ນ້ອງ ເພິ່ນກະເລີຍບໍ່ມີເວລາໄປຫາເນາະ ມັນກະເລີຍເຮັດໃຫ້ໜໍ່ໄມ້ບໍ່ຄ່ອຍຫຼາຍ ກັບມັນຢາກເບິດແດ່ແຫຼະ ພີ່ນ້ອງເອີຍ ເພາະວ່າມັນຕົ້ນປາຍປີເດ້ເນາະ ມັນກະເລີ່ມເປັນກົກເປັນກໍແລ້ວ ໜໍ່ໄມ້ກະໄດ້. ເອົາ ພຸ້ນແຫຼະ ບາດນີ້ ພີ່ນ້ອງເອີຍ ຖ່າຍທຳບັນຍາກາດການເດີນທາງເນາະ ເມືອແຕ່ເວັນເດີ ພີ່ນ້ອງເອີຍ ຄ່ອຍເມືອ ເພາະວ່າຍາມຟ້າຍາມຝົນ ຖະໜົນຫົນທາງປ່ຽວຍາກ ຢ້ານເນາະ. ອາກາດດີໆ ພີ່ນ້ອງເອີຍເນາະ ເວົ້າສຽງອອກປາກໜ້ອຍໜຶ່ງ ເພາະວ່າເປັນຫວັດເປັນໄອເນາະ ຫຼາຍຄູ່ຫຼາຍຄົນກະ ໂອ້ຍ ຮັກສາສຸຂະພາບເດີ ພີ່ນ້ອງເດີເນາະ. ພຸ້ນແຫຼະ ເມືອເບິ່ງເຊີເຂົ້ານຳກອງຊ່ອຍເພິ່ນກ່ອນ ພີ່ນ້ອງເອີຍເນາະ. ປ້າລຸງຫຼາຍຄູ່ຫຼາຍຄົນເພິ່ນກະຄອມເມັນມາຫຼາຍໆເນາະ ໂອ້ຍ ວ່າຊັ້ນ ບໍ່ເຫັນທາງບ່າວຈັນຖ່າຍຊ່ອຍວຽກຊ່ອຍງານລູກເມຍຈັກເທື່ອວ່າຊັ້ນ ພີ່ນ້ອງເອີຍເນາະ. ກະແມ່ນອີ່ຫຼີ ບໍ່ໄດ້ຄ່ອຍຊ່ອຍວຽກງານເພິ່ນເລີຍເນາະ ມີແຕ່ໄປກັບໄປວ່າຊັ້ນກະໄດ້ເນາະ. ເອົາ ແລະ ພີ່ນ້ອງເອີຍ ເມືອຫາເຊີປ້ອນເຂົ້າກ່ອນບາດນີ້. ພູເຂົາເດີ ພີ່ນ້ອງເດີ ລຳອຸມທຸມນະ ບໍ່ແມ່ນຫຍັງໃດ. ນີ້ມີແຕ່ອອກເປັນເວັນເນາະ. ປົກກະຕິຢູ່ ທຳມະດາ ທຳມະດາຢູ່ທຳມະດາເນາະ. ແມ່ນ ທຳມະດາເມືອປະມານນີ້ແຫຼະ ພໍດີແດດອ່ອນໆເນາະ ແດດບໍ່ສ່ອງຕາ. ກະເມືອຄ່ຳກວ່ານີ້ກະ ເພື່ອຊິຮອດກະມັນເດິກ ພີ່ນ້ອງເອີຍ. ປະມານນີ້ກະເມືອພຸ້ນແຫຼະ ຫາກິນເຂົ້າກິນນ້ຳຢູ່ເມືອງພີນພຸ້ນແຫຼະເນາະ. ເພາະວ່າກິນຕັ້ງແຕ່ເຮືອນນ້ອງຫົວແຕ່ເວັນພຸ້ນ ພີ່ນ້ອງເອີຍ ກິນເທື່ອດຽວ ກະປະຢັດຢູ່ໃດເນາະ. ປະຢັດຢູ່ທີ່ວ່າຄ່າເຮົາໄປເຂດເຮືອນນ້ອງຫົວນີ້ ເພາະວ່າສ່ວນຫຼາຍເຮົາບໍ່ຄ່ອຍໄດ້ກິນເຂົ້າທ່ຽງ ເພາະວ່າໄປຈົບຢູ່ຫັ້ນ ກິນຢູ່ຫັ້ນ ພີ່ນ້ອງເອີຍ. ກະຖືວ່າປະຢັດໃນໂຕຂອງເຮົາກະໄດ້. ແຕ່ເກົ່ານີ້ຕ້ອງໄດ້ກິນເຂົ້າເຊົ້າທ່ຽງເນາະ. ອັນນີ້ຖືວ່າກະຊົມເຊີຍທາງຄອບຄົວຂອງລາວຢູ່ເນາະ ມີນ້ຳໃຈ ໃຈດີຂະໜາດ ພີ່ນ້ອງເອີຍ. ແລ້ວກະຫຼາຍຜູ້ຫຼາຍຄົນກະວ່າ ໂອ້ຍ ເນາະ ຍົກຍ້ອງແຕ່ເຂດດຽວ ເຂດອື່ນກະນິໄສດີຢູ່ ຫຼາຍເຂດກະເພິ່ນກະເອື້ອເຟື້ອ ມີຂອງຝາກຂອງຕ້ອນຢູ່ ຊຸມເຈົ້າຄືບໍ່ເອີ່ຍເພິ່ນຂຶ້ນມາວ່າຊັ້ນ ເອີ່ຍແຕ່ເຂດໜອງຫົວແທ້ວ່າຊັ້ນເນາະ. ກະຂໍໂທດຂໍອະໄພເດີພີ່ນ້ອງເດີເນາະ ເພາະວ່າເຮົາກະເອີ່ຍສະເພາະອັນເຂດທີ່ເຮົາຖ່າຍຢູ່ໃນຕອນນີ້ນະ ກະເລີຍ ໄລ່ມາແລ້ວ ຈຳບໍ່ໄດ້ພີ່ນ້ອງເອີຍເນາະ ລືມແລ້ວພີ່ນ້ອງເອີຍ. ໃນຊ່ວງນັ້ນນະ ຄິດໄລ່ເຫັນແຕ່ສອງຄອບຄົວພຸ້ນກະໄດ້ ນ້ອງພານ້ອງມາ ນ້ອງບົວ ຊິມາໄລ່ ນ້ອງນ້ຳເນາະ ນ້ອງສອນ ຫຼາຍຢູ່ພີ່ນ້ອງເອີຍເນາະ ຫຼາຍຄອບຄົວ ນ້ອງສອນ ເກືອບທຸກຄອບຄົວພຸ້ນແຫຼະ ເຮົາຊ່ອຍແລ້ວເພິ່ນມີນ້ຳໃຈໃຫ້ເຮົາ ພໍ່ນ້ອງໄຊເນາະ. າວກໍນິໄສດີຄືກັນ ແຕ່ວ່າເຮົາກໍຍົກມາແຕ່ລຳເຄສໃຫ້ເບິ່ງກ່ອນຊື່ໆ ແຕ່ຄວາມຈິງເພິ່ນກໍດີເບິດນັ້ນແຫຼະ ພີ່ນ້ອງເອີຍເນາະ ມີນ້ຳໃຈໃຈງາມເບິດຄູ່ຄົນ. ໂອ້ ມາແຕ່ຫາຢູ່ຫາກິນ ພີ່ນ້ອງເອີຍເນາະ ຍາມຄ່ຳຍາມແລງຍ່າງມາຮອດຫາບ້ານຫາຊ່ອງ ເລື້ອຍໆ ເລື້ອຍໆ ຫາເບິ່ງໄດ້ຍາກຢູ່ ເຊໂປນ ນອກຈາກເຊໂປນນີ້ແຫຼະ ພີ່ນ້ອງເອີຍ ກໍສວຍງາມເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ. ເອົາເນາະ ບໍ່ຫຼາຍແລ້ວ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຈັນກໍຖ່າຍທຳການເດີນທົ່ງເດີນທາງເນາະ ໃຫ້ພີ່ໃຫ້ນ້ອງເບິ່ງພໍສ່ຳນີ້ກ່ອນເນາະ ພົບພໍ້ກັນອີກຄລິບໜ້າພຸ້ນແຫຼະ ພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານ ເມືອພຸ້ນກໍຈັກຊິໄປໃສແດ່ ດຽວຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຊົມອີກເດີເນາະ. ສຳລັບຄລິບນີ້ທາງບ່າວຈັນຂໍໂຕແລ້ວ ສະບາຍດີ ສະຫວັດດີ ພີ່ນ້ອງເອີຍເນາະ. ບັນຍາກາດດີໆເນາະ ຕອນແລງໆເນາະ. ໂທ້ ທາງໂຄ້ງ ໃຄຢູ່ດອກ ລົດໜັກຢູ່ ພີ່ນ້ອງເອີຍເນາະ ມື້ນີ້ ໂອ້ ໜັກລົດຊຸຍໆເມືອມື້ນີ້ ພີ່ນ້ອງເອີຍ. ໃຄຢູ່ດອກ ຂາລົງ ຄ່ອຍຢູ່ ຄ່ອຍລົງ ແລ່ນລົດລົງຄ່ອຍ. ໄປພີ່ນ້ອງ ລາພ້ອມບັນຍາກາດພູເຂົາເນາະ ງາມໆ ຍາມແລງ ສະບາຍດີເດີ.